ວັນທີ 10 ມີນາ 2026 ນີ້, ຫ້ອງສັນຕິບານ ປກສ ແຂວງຫົວພັນ ສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການ 2026 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໃຫ້ກຽດເຂົ້າຮ່ວມຂອງທ່ານພັນເອກ ອຳພອນ ພັນມະຈັນ ຮອງກອງບັນຊາການ ປກສ ແຂວງຫົວພັນ, ມີຄະນະພັກ, ຄະນະຫ້ອງອ້ອມຂ້າງກອງບັນຊາການ ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນຫ້ອງສັນຕິບານເຂົ້າຮ່ວມ. ທ່ານພັນໂທ ພວງທອງ ແກ້ວເພັງຜຸຍ ຫົວໜ້າຫ້ອງສັນຕິບານ ປກສ ແຂວງຫົວພັນ ໄດ້ຜ່ານຮ່າງບົດສະຫຼຸບປີ 2025 ແລະ ທິດທາງແຜນການປີ 2026. ຫ້ອງສັນຕິບານເປັນຫ້ອງໜຶ່ງທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ ປະກອບມີແປດພະແນກການຂຶ້ນກັບຄະນະພັກ, ຄະນະບັນຊາ ໄດ້ເອົາໃຈໃສ່ນຳພາຊີ້ນຳ, ເຊິ່ງໄດ້ຍົກໃຫ້ເຫັນຫຼາຍດີຜົນງານ, ຫຼາຍອ່ອນຄົງຄ້າງ ທີ່ຈະໄດ້ພ້ອມກັນແກ້ໄຂໃນຕໍ່ໜ້າ. ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດ, ໂດຍນຳເອົາມະຕິຂອງພັກ, ກົດໝາຍຂອງລັດ, ດຳລັດ, ຄຳສັ່ງ ແລະ ບັນດານິຕິກຳຕ່າງໆຂອງຂັ້ນເທິງ ມາຜັນຂະຫຍາຍໃຫ້ພະນັກງານມີຄວາມເຂົ້າໃຈ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີແນວຄິດຫຼັກໝັ້ນ, ຊົນຊັ້ນ, ອຸ່ນອຽນ, ທຸ່ນທ່ຽງຕໍ່ໜ້າທີ່ວຽກງານ. ໃນໜຶ່ງປີຜ່ານມາ ໄດ້ມີວຽກງານທີ່ພົ້ນເດັ່ນ ເຊັ່ນ ວຽກງານກວດຄົນເຂົ້າອອກເມືອງ ຕມ ປະຕູດ່ານ 60,948 ຄົນ, ລົດ 10,704 ຄັນ, ກັກຕົວຄົນຕ່າງປະເທດລັກລອບເຂົ້າເມືອງຜິດກົດໝາຍ 16 ຄົນ, ຄົນຫວຽດນາມຫ້າຄົນ, ມຽນມາ 11 ຄົນ, ອອກບັດໃບຜ່ານແດນ ແລະ ຕໍ່ກຳນົດບັດ 1,249 ຫົວ. ວຽກງານນະໂຍບາຍພະລາທິການແກ້ໄຂຊີວິດການເປັນຢູ່ ພາຍໃນຫ້ອງມີງົວຈຳນວນ 20 ໂຕ, ລ້ຽງກົບ ແລະ ຂາຍໄດ້ 43 ລ້ານກີບ. ນອກຈາກນີ້, ວຽກງານອື່ນໆກໍສາມາດປະຕິບັດໄດ້ ແລະ ມີຜົນສຳເລັດເຊັ່ນດຽວກັນ. ໂອກາດດຽວກັນນີ້, ຫ້ອງສັນຕິບານໄດ້ເຜີຍແຜ່ ແລະ ເຊື່ອມຊຶມເອກະສານເປີດວັນດຳເນີນຊີວິດການເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ, ເຊິ່ງເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີສີ່ເອກະສານ ຄື ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ຈັນຍາທຳ, ຈັນຍາບັນຂອງນາຍ ແລະ ພົນຕຳຫຼວດ ແລະ ເອກະສານຕ້ານ, ສະກັດກັ້ນ, ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ພາຍຫຼັງເຊື່ອມຊຶມເອກະສານແລ້ວ, ຈະໄດ້ຂຽນບົດສຳຫຼວດຕົນເອງ ເພື່ອສັງເກດຕີລາຄາການເຄື່ອນໄຫວປະຕິບັດໜ້າທີ່ວຽກງານໃນໄລຍະໜຶ່ງປີຜ່ານມາ ຜ່ານໃນກອງປະຊຸມ ແລະ ແບ່ງປະເພດ ໂດຍໃຫ້ໝູ່ຄະນະໃນກອງປະຊຸມປະກອບຄຳຄິດເຫັນ ແລະ ປະຊາມະຕິເປັນເອກະພາບ, ຕຳໜິສົ່ງຂ່າວ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ. ທັງນີ້ກໍເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານຂອງນາຍ ແລະ ພົນຕຳຫຼວດ, ທັງເປັນການເພີ່ມທະວີວຽກງານສຶກສາອົບຮົມ ໃຫ້ກຳລັງປ້ອງກັນຄວາມສະຫງົບມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີແບບແຜນທັນສະໄໝ, ມີຄຸນສົມບັດສິນທຳປະຕິບັດ, ມີຄວາມສັດຊື່ບໍລິສຸດ ແລະ ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ທັງເປັນການສຳຫຼວດກວດກາຄືນສະຕິຕື່ນຕົວ, ເຄົາລົບລະບຽບວິໄນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດໃນໄລຍະໃໝ່ໃຫ້ມີທ່າກ້າວຂຶ້ນໄປເລື້ອຍໆ.